ເຄ ກະສະບາຍດີ. ມື້ນີ້ກະຈະມາແນະນຳເບັດເກມເນາະ, ກະຄືເປັນເກມທີ່ຫາຫຼຽນບິດຄອຍ ແລ້ວກະຫຼຽນຊີໂຣເນາະ, ສຳລັບຄົນທີ່ສາຍຫາເງິນອອນລາຍເນາະ ແລ້ວກະ ຫຼືວ່າຫາຫຼຽນຄຣິບໂຕ. ແລ້ວກະສຳລັບຄົນທີ່ກຳລັງຮຽນຮູ້ເນາະ ກ່ຽວກັບການຫາຫຼຽນບິດຄອຍຟຣີ, ເກມນີ້ກະເປັນຊ່ອງທາງໜຶ່ງເນາະ ທີ່ສາມາດຫາຫຼຽນບິດຄອຍຟຣີໄດ້. ຊຶ່ງເກມນີ້ກະສາມາດລັອກອິນເຂົ້າມາດ້ວຍຈີເມວເນາະ, ກະສະໝັກດ້ວຍຈີເມວ ແລ້ວກະສາມາດລັອກອິນເຂົ້າມາໃຊ້ງານໄດ້ເລີຍເນາະ. ກະຄືສຳລັບເກມນີ້ ໂຕນີ້ຂ້ອຍກະຫຼິ້ນມາດົນເຕີບແລ້ວເນາະ, ກະຄືຫຼັກໆ ຝາກກົດຕິດຕາມເນາະ ເພື່ອທີ່ຈະເບິ່ງໃນການໃຊ້ງານສຳລັບເກມໂຕນີ້ເນາະ. ກະຄືສຳລັບວິດີໂອນີ້ຂ້ອຍກະໄດ້ລັອກອິນເຂົ້າມາແລ້ວ, ກະມີແຕ່ວ່າຈະກົດຮັບຫຼຽນເທົ່ານັ້ນເນາະ, ແລ້ວກະເປັນຄລິບໜ້າຈະສອນອີກເມນູຕ່າງໆເນາະ ໃນການຮຽນຮູ້. ສຳລັບວິດີໂອນີ້ກະມີແຕ່ຈະມາຮັບຫຼຽນຟຣີເນາະ, ກະຄືຂ້ອຍຂຸດມາດົນແລ້ວ. ກະຄືສັງເກດຄຳວ່າ collect ເນາະ, ຄລິກເຂົ້າໄປ ແລະ ໂຕນີ້ມັນຈະຂຶ້ນໂຄສະນາ ແລ້ວກະໃຫ້ເຮົາກົດຄຳວ່າ collect ເນາະ, ກະຄືຫຼຽນທີ່ເຮົາໄດ້ເປັນຫຼຽນໂກລເນາະ ຢູ່ໃນແອັບນັ້ນເອງ ຢູ່ໃນເກມນັ້ນເອງເນາະ, ກົດຮັບ ແລ້ວກະກົດຍ້ອນກັບ. ໂອເຄ ແລ້ວກະກົດ I am not bot ແລ້ວມັນຈະເລີ່ມຂຸດໃໝ່ເນາະ, ກະຄືເຮົາກະຮັບແຕ່ລະອັນ ແຕ່ລະເມນູເນາະ, ແລ້ວກະແຕ່ລະເມນູມັນຈະແຕກຕ່າງກັນອອກໄປເນາະ ໃນການໃຊ້ງານ ເອົາໄປເພື່ອອັບເດດ ຫຼືວ່າອັບເກຣດໃນເກມນັ້ນເອງເນາະ. ໂອເຄ ກົດຮັບໄປເລື້ອຍໆ ກົດຮັບໄປເລື້ອຍໆເນາະ. ມັນຈະມີຢູ່ສີ່ອັນດ້ວຍກັນເນາະ ທີ່ເຮົາຕ້ອງກົດຮັບ. ຫຼັງຈາກທີ່ເຮົາກົດຮັບແລ້ວເນາະ ແລ້ວມັນຈະມີວ່າຮ້ານຄ້າເນາະ ກະຄືມາເກັດນັ້ນເອງ, ເຮົາກົດເຂົ້າໄປ ກະຄືຫຼຽນໂຕນີ້ມັນຈະຂຶ້ນລາຄາໃນການຂາຍ ໃນການຂາຍໄມ້ ຂາຍຫີນ ແລ້ວກະຂາຍເຫຼັກເນາະ ທີ່ເຮົາໄປກົດເຄມມາເນາະ. ເຮົາກະສາມາດກົດຮັບໄດ້ເປັນຫຼຽນທີ່ຈະໄປແລກເປັນຫຼຽນບິດຄອຍ ຫຼືວ່າຫຼຽນຊີໂຣເນາະ, ແລ້ວກະກົດ collect ແລ້ວມັນຈະບອກວ່າໃນຮ້ານຄ້າຖັດໄປ ຫຼືວ່າສິ່ງທີ່ເຮົາຕ້ອງຫາມາຂາຍເນາະ, ກະຄືມັນຈະບອກແຕ່ລະອັນ ເຊັ່ນ ໄມ້ ເຫຼັກ ແລ້ວກະເປັນຫີນເນາະ, ກະຄືໃຫ້ເຮົາກົດຄຳວ່າ labor ເນາະ ເພື່ອຍອມຮັບ. ຖ້າເຮົາບໍ່ມີ ເຮົາກະກົດ skip ເນາະ ນັ້ນເອງ, ກະຄືເຮົາກົດ labor ໄປ ກະຄືເຮົາກະກົດໄປ ແລ້ວມັນຈະບອກອີກວ່າ ອີກ 12 ນາທີເນາະ ເຮົາຈະໄດ້ຢູ່ 90 ຫຼຽນນັ້ນເອງ. ໃຫ້ເຮົາກົດເຂົ້າມາຮັບໃໝ່ອີກເທື່ອໜຶ່ງເນາະ, ແລ້ວກະກົດຮັບຫຼຽນທອງ ໄມ້ ແລ້ວກະຫີນ ແລ້ວກະເຫຼັກເນາະ ຕ່າງໆ ທີ່ເຮົາຕ້ອງເອົາມານຳໃຊ້ໃນເກມ ແລ້ວກະເພື່ອມາຂາຍເອົາຫຼຽນເນາະ ທີ່ຈະໄປແລກເອົາເປັນຫຼຽນ BTC ນັ້ນເອງເນາະ. ໂອເຄ ສຳລັບວິດີໂອນີ້ກະເບິດພຽງເທົ່ານີ້ເນາະ, ຝາກກົດໄລ ກົດຕິດຕາມ ກົດແຊເນາະ, ກະສາມາດກົດສະໝັກເກມຢູ່ໃນໃຕ້ລິງວິດີໂອນີ້ເນາະ. ກະຂໍຂອບໃຈ.